ວັນທີ 28 ມັງກອນ ປີ 2026 ນີ້, ຫ້ອງການເມືອງກອງບັນຊາການທະຫານແຂວງເຊກອງ ສຳເລັດກອງປະຊຸມສະຫຼຸບວຽກງານປ້ອງກັນຊາດປະຈຳປີ 2025 ແລະ ທິດທາງແຜນການປີ 2026 ໂດຍການເປັນປະທານຂອງສະຫາຍພັນເອກ ສີດາວົງ ດວງປານີ ຄະນະປະຈຳພັກ, ຮອງກອງບັນຊາການ, ຫົວໜ້າຫ້ອງການເມືອງກອງບັນຊາການທະຫານແຂວງເຊກອງ, ມີບັນດາສະຫາຍຄະນະພັກ, ຄະນະບັນຊາພະແນກການ ພ້ອມດ້ວຍພະນັກງານນັກຮົບທົ່ວຫ້ອງການເມືອງເຂົ້າຮ່ວມ. ສະຫາຍພັນໂທ ວິໄລທອງ ແດນໃຕ້ສາຍເຊ ຮັກສາການຫົວໜ້າພະແນກບໍລິຫານຫ້ອງການເມືອງ ຂຶ້ນຜ່ານບົດສະຫຼຸບຕີລາຄາຄືນການຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃນໄລຍະ 1 ປີຜ່ານມາໃຫ້ຮູ້ວ່າ, ຕະຫຼອດໄລຍະ 1 ປີຜ່ານມາ, ຄະນະພັກ, ຄະນະບັນຊາຫ້ອງການເມືອງໄດ້ພ້ອມກັນເອົາໃຈໃສ່, ອອກເຫື່ອເທແຮງ, ສຸມທຸກສະຕິປັນຍາ, ຊີ້ນຳນຳພາບັນດາສະຫາຍພະນັກງານສະມາຊິກພັກນັກຮົບ ເອົາໃຈໃສ່ກ່ຽວກັບວຽກງານການເມືອງ, ນຳພາແນວຄິດເປັນບັນຫາສຳຄັນ. ນອກນັ້ນກໍຍັງໄດ້ປັບປຸງກໍ່ສ້າງພະນັກງານສະມາຊິກພັກນັກຮົບຢູ່ໃນກົມກອງຂອງຕົນ ມີແນວຄິດອຸ່ນອຽນທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກລັດ, ຂອງກອງທັບ ແລະ ບັນດາມະຕິຄຳສັ່ງຕ່າງໆຂອງກົມກອງວາງອອກຢ່າງຖືກຕ້ອງເຂັ້ມງວດ, ມີສະຕິລະວັງຕົວ, ເປັນເຈົ້າການສູງຕໍ່ການຈັດຕັ້ງພັກລັດ, ຕໍ່ກົນອຸບາຍເລ່ຫຼ່ຽມຂອງສັດຕູ ແລະ ກຸ່ມຄົນທີ່ບໍ່ຫວັງດີ, ມີສະຖຽນລະພາບດ້ານການເມືອງຢ່າງໜັກແໜ້ນ. ດ້ານປາກົດການຫຍໍ້ທໍ້ໃນກົມກອງ ຫຼື ສັງຄົມແມ່ນມີຄວາມສະຫງົບໂດຍພື້ນຖານ, ພ້ອມກັນຕິດຕາມກວດກາຊຸກຍູ້ການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ເປັນໃຈກາງໃນການພົວພັນປະສານງານລະຫວ່າງບັນດາຫ້ອງ, ພະແນກການກົມກອງ ແລະ ອຳນາດການປົກຄອງທ້ອງຖິ່ນຂັ້ນຕ່າງໆ ທີ່ກ່ຽວຂ້ອງຢ່າງເປັນປົກກະຕິ. ຍົກສູງຝຶກແອບຮ່ຳຮຽນການເມືອງ, ການທະຫານ ແລະ ວິຊາສະເພາະໃຫ້ພະນັກງານນັກຮົບ, ເພື່ອແນໃສ່ສ້າງໃຫ້ພະນັກງານນັກຮົບຮັບຮູ້ສິດ ແລະ ໜ້າທີ່, ພາລະບົດບາດ, ຄວາມຮັບຜິດຊອບຂອງຕົນໃຫ້ສູງຂຶ້ນເປັນກ້າວໆ, ຕິດພັນກັບການຈັດຕັ້ງປະຕິບັດຕາມສີ່ໜ້າທີ່ໃຫຍ່, 26 ແຜນງານຂອງກະຊວງປ້ອງກັນປະເທດວາງອອກ ແລະ ປະຕິບັດຕາມເຈັດລະບອບ 18 ວຽກຂອງກົມໃຫຍ່ເສນາທິການວາງອອກຢ່າງຖືກຕ້ອງເຂັ້ມງວດ ແລະ ຮອບດ້ານ, ໂດຍສະເພາະວຽກງານບໍລິຫານ, ວຽກງານຂາເຂົ້າຂາອອກ, ວຽກງານຄຸ້ມຄອງການເງິນ, ວຽກງານອຸປະໂພກບໍລິໂພກ, ວຽກງານສຸຂະອະນາໄມ, ວຽກງານຈັດຕັ້ງພັກ, ອົງການຈັດຕັ້ງມະຫາຊົນ, ກວດກາພາຍໃນ ແລະ ອື່ນໆ. ໄດ້ເຄື່ອນໄຫວຕາມບົດບາດວຽກງານທີ່ຮັບຜິດຊອບຢ່າງສະໝ່ຳສະເໝີ ແລະ ເປັນປົກກະຕິ. ຄາດໝາຍສູ້ຊົນໃນ 1 ປີຕໍ່ໜ້າ ແມ່ນປະຕິບັດຕາມຂໍ້ແຂ່ງຂັນສີ່ໜ້າທີ່ໃຫຍ່, 26 ແຜນງານຂອງຄະນະພັກກະຊວງປ້ອງກັນປະເທດວາງອອກ ເພື່ອເປັນບ່ອນອີງແກ່ການຈັດຕັ້ງຜັນຂະຫຍາຍເຂົ້າໃນໜ້າທີ່ການເມືອງຂອງພັກ, ປັບປຸງແບບແຜນວິທີເຮັດວຽກຂອງພະນັກງານຂັ້ນນຳພາບັນຊາແຕ່ລະຂັ້ນຖືກຕ້ອງ ແລະ ມີຄວາມໜັກແໜ້ນເຂັ້ມແຂງຂຶ້ນເປັນກ້າວໆ, ສືບຕໍ່ຫັນເອົາພະນັກງານລົງກໍ່ສ້າງຮາກຖານການເມືອງໃນກຸ່ມບ້ານ ເພື່ອໃຫ້ມີຄວາມສະຫງົບ ແລະ ປອດໄພ, ເພີ່ມທະວີຄວາມສາມັກຄີທັງພາຍໃນ ແລະ ພາຍນອກໃຫ້ໜັກແໜ້ນເຂັ້ມແຂງ, ຈັດຕັ້ງປະຕິບັດຕາມແນວທາງຂອງພັກກ່ຽວກັບການພັດທະນາເສດຖະກິດສັງຄົມໃຫ້ເຂັ້ມແຂງໜັກແໜ້ນ, ປະຕິບັດຕາມຫຼັກການລວມສູນປະຊາທິປະໄຕ, ສ່ອງແສງລາຍງານສະພາບການໃຫ້ຂັ້ນເທິງເປັນປົກກະຕິ ແລະ ຕໍ່ເນື່ອງ ເພື່ອໃຫ້ກົມກອງມີຄວາມສະຫງົບ, ເອົາໃຈໃສ່ໃນການສຶກສາອົບຮົມການເມືອງ, ນຳພາແນວຄິດເປັນກົກ ເພື່ອແນໃສ່ສ້າງໃຫ້ພະນັກງານສະມາຊິກພັກນັກຮົບຂອງຕົນມີຄຸນທາດການເມືອງໜັກແໜ້ນ, ຕິດພັນກັບການຊອກຮູ້ຮ່ຳຮຽນດ້ວຍຕົນເອງໃຫ້ຫຼາຍຂຶ້ນກວ່າເກົ່າ, ເພີ່ມທະວີຄວາມສາມັກຄີເປັນເອກະພາບ, ເປັນກ້ອນກຳລັງແຮງໃນການປະຕິບັດພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດສູ່ຄວາມມັ່ງຄັ່ງເຂັ້ມແຂງ, ປະຊາຊົນຮັ່ງມີຜາສຸກ, ສັງຄົມມີຄວາມສາມັກຄີປອງດອງ, ມີປະຊາທິປະໄຕ, ຍຸຕິທຳ ແລະ ສີວິໄລ, ຮູ້ຈັກຈັດຕັ້ງເສີມຂະຫຍາຍດ້ານຕັ້ງໜ້າ ແລະ ແກ້ໄຂບັນຫາຂໍ້ຄົງຄ້າງດ້ານປາກົດການຫຍໍ້ທໍ້ຕ່າງໆໃນທຸກດ້ານ, ເພື່ອແນໃສ່ສ້າງໃຫ້ກົມກອງມີຄວາມສະຫງົບໂດຍພື້ນຖານ. ໂອກາດນີ້, ສະຫາຍພັນເອກ ສີດາວົງ ດວງປານີ ໄດ້ໂອ້ລົມ ຮຽກຮ້ອງມາຍັງຄະນະພັກຄະນະບັນຊາແຕ່ລະຂັ້ນໃຫ້ເອົາໃຈໃສ່ສືບຕໍ່ວຽກງານສຶກສາອົບຮົມການເມືອງ, ນຳພາແນວຄິດເປັນກົກ, ຈັດຕັ້ງເຊື່ອມຊຶມບັນດາມະຕິຄຳສັ່ງຕ່າງໆໃຫ້ພະນັກງານນັກຮົບເຂົ້າໃຈຕໍ່ແນວທາງນະໂຍບາຍຂອງພັກລັດ, ຍົກສູງສະຕິລະວັງຕົວຕໍ່ກົນອຸບາຍຫັນປ່ຽນໂດຍສັນຕິຂອງສັດຕູ, ສະກັດກັ້ນປາກົດການຫຍໍ້ທໍ້ຕ່າງໆ ອາດຈະເກີດຂຶ້ນໃນກົມກອງໃຫ້ທັນເວລາ, ເອົາໃຈໃສ່ຍົກສູງຄວາມສາມັກຄີພາຍໃນໝູ່ຄະນະໃຫ້ໜັກແໜ້ນ, ມີແບບແຜນນຳພາ, ແບບແຜນວິທີເຮັດວຽກ ເພື່ອໃຫ້ກົມກອງນັບມື້ເຕີບໃຫຍ່ເຂັ້ມແຂງໜັກແໜ້ນຂຶ້ນຕື່ມ.